ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ມື້ນີ້ພໍ່ນ້ອງເດືອນມາງານສາມແມ່ອີກແລ້ວພີ່ນ້ອງເອີຍ. ມາພິເສດແດ່ມື້ນີ້ພີ່ນ້ອງ ມາກັບເຈ້ພີ່ນ້ອງເອີຍ. ຜູ້ຍາຍເພິ່ນພາມາງານສາມແມ່ພີ່ນ້ອງ ເຂົາເຈົ້າບໍລິການເນາະ. ຄົນຫຼາຍພີ່ນ້ອງເອີຍ. ຮ້ານຂາຍພີ່ນ້ອງເອີຍ. ອັນນີ້ເພິ່ນຈອດລົດ ບໍ່ມີບ່ອນຈອດລົດພີ່ນ້ອງ ເຂົ້າມານີ້ເນາະ ຄືເພິ່ນບໍ່ໃຫ້ລົດຜ່ານເລີຍ ຖະໜົນເສັ້ນນີ້ພີ່ນ້ອງເອີຍ. ມັນກໍມີແຕ່ຄົນຍ່າງ ປົກກະຕິລົດຊິເຕັມຢູ່ແຖວຂ້າງທາງນີ້ພີ່ນ້ອງ. ແຕ່ວ່າມື້ນີ້ເປັນມື້ງານເນາະ ເຂົາເຈົ້າປິດຖະໜົນເລີຍພີ່ນ້ອງເອີຍ. ຄືງານໃຫຍ່ 3-4 ມື້ພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າມື້ເປັນທາງການນະ ໜ້າຊິ 3 ມື້. ມາກັບໝູ່ພີ່ນ້ອງ ແລ້ວກໍເຈ້ສອງຄົນເນາະ ເພິ່ນເປັນເອື້ອຍນ້ອງກັນ ກໍມີແຮງງານລາວເນາະ ຄົນລະສອງຄົນເນາະ. ຖ້າໄປເບິ່ງຢູ່ງານອີກພີ່ນ້ອງເອີຍ. ມື້ນີ້ມາຖ່າຍໃຫ້ເບິ່ງແຕ່ເວັນພີ່ນ້ອງ. ເມື່ອວານນີ້ເຮົາມາຄ່ຳເນາະ ໄປເບິ່ງຢູ່ງານອີກພີ່ນ້ອງເອີຍ. ຕິດຕໍ່ ໂພດ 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 ປາດ ພີ່ນ້ອງເອີຍ ໂພດວ່າຄົນອະລີອະລໍເນາະ. ໂອ້ ປາດ ພີ່ນ້ອງ ເບິ່ງ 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 ອັນນີ້ແຄ່ຕອນຫົວຄ່ຳແລ້ວນີ້ພີ່ນ້ອງເອີຍ. ປາດ ຄົນມາຫຼາຍແຮງອີ່ຫຼີ. ເປັນງານຄອນເສີດບໍ່ ຫຼືອີ່ຫຍັງແຫຼະພີ່ນ້ອງເອີຍ. ຍ່າງຕາມຫຼັງຍາຍເຮົາໄປເນາະ. ໄປ ຈັກໜ້ອຍຊິລົງກັບລາວ ລາວວ່າ ໃຫ້ຍ່າງຈັບມືລາວ ລາວວ່າ. 어제 5월 14일 전단제를 시작으로 이제 5월 17일까지 4일 동안 이곳에서 펼쳐지게 됩니다. 개막식에는 생명의 선물을 전해준 우리 성도에서 ເບິ່ງຄົນພີ່ນ້ອງເອີຍ ໄປ ຄົນແບບແໜ້ນແຮງເນາະ ແຕ່ລະບ່ອນພີ່ນ້ອງ. ໂອ້ ຫຼັ່ງມາທາງນີ້ກະ ໂອ້ ຄົນຫຼາຍດີຫຼໍ. ໂອ້ ເບິ່ງດູພີ່ນ້ອງເອີຍ. ນີ້ມາໂຊນພວກຂອງຂາຍຂອງກິນພີ່ນ້ອງເອີຍ. ເມື່ອກີ້ນີ້ເຮົາໄປບ່ອນອັນຄອນເສີດເນາະ ຄົນຫຼາຍຄັບ. ມັນຄືໂດດສູງກະດອກກະເດຍແທ້ ບັກນ້ອຍໆນະ. ວ້າເວີຍ ໂຕເບິ່ງມັນໂດດນະ. ຂອງຫຼິ້ນເດັກນ້ອຍກໍພຽບພີ່ນ້ອງ. ລ່າສຸດພີ່ນ້ອງເອີຍ ເຈ້ພາຂຶ້ນຕຶກພີ່ນ້ອງ ລ່າສຸດເນາະ. ເບິ່ງຢູ່ລຸ່ມມັນບໍ່ເຫັນພີ່ນ້ອງເອີຍ ກໍຄືເພິ່ນຊິພາຂຶ້ນໄປເບິ່ງຄອນເສີດຢູ່ຫຼັງຕຶກ. ໄປຄັບ ເຮົາຊິໄດ້ຂຶ້ນລິບກໍມື້ນີ້ແຫຼະ. ນີ້ແຫຼະ ມາກັບທີມງານເຮົາພີ່ນ້ອງເອີຍ. ໄຫວ້ປາກ ໄຫວ້ປາກວ່າຊັ້ນ. ໄປ ຂຶ້ນລິບ ຂຶ້ນລິບ. ເຮີ້ຍ ເຮີ້ຍ ເກືອບລິບໜີບຄໍຂ້ອຍ. ອໍ ພີ່ນ້ອງເອີຍ ຕອນນີ້ພໍ່ນ້ອງເດືອນຂຶ້ນມາຮອດຊັ້ນ 10 ແລ້ວ. ເປີດໄດ້ບໍ່? ເປີດດູ ເປີດດູ. ນີ້ໆໆ ຕົວລັອກມັນນີ້. ນີ້ລັອກ ເອົາ ເອົາແລ້ວ ນີ້ໆ ເອົາແລ້ວ. ອັນນີ້ມັນລັອກບໍ່? ມັນລັອກຕົວນັ້ນ. ດຶງໄປເລີຍ. ໂອ້ຍ ລະວັງເດີ ລະວັງເດີ ສູງເດ້ນີ້. ປາດ ພີ່ນ້ອງເອີຍ ອັນນີ້ເປັນພາບມຸມສູງພີ່ນ້ອງ. ປາດ ກ້ອງພໍ່ນ້ອງເດືອນກະຊິມືດແດ່ຈັກໜ້ອຍເດີພີ່ນ້ອງເອີຍ ສຳລັບຄລິບນີ້ເນາະ. ທີ່ວ່າເຈ້ເພິ່ນມີຫ້ອງຢູ່ໃນຕຶກນີ້ພີ່ນ້ອງເອີຍ ເຮົາກໍສາມາດຂຶ້ນມາໄດ້ເນາະ. ຄັກອີ່ຫຼີ ໂພດໄດ້ຊວນໄປໂຮມ ໂຮມ ເປັນໂຮມ. ເອົາ ເຮີ້ຍ ກ້ອງເຮົາມືດໆ. ມາ ແຈ້ງບໍ່? ວິທີ ຄົນພີ່ນ້ອງເອີຍ. ຕະຫຼາດເນາະ ໂທລະສັບ. ເບິ່ງ ມີແຕ່ຄົນເລີຍນີ້ພີ່ນ້ອງເອີຍ. ມັນກໍຊິເຫັນເບິດທົ່ວເມືອງຊອງຈູເລີຍ. ຄົນຫຼາຍ. ກິນເຫຼົ້າກິນເບຍຊິວຸ້ນຂະໜາດໃດນີ້ ກິນເຫຼົ້າກິນເບຍໃນບ້ານ. ຄ້າຍໆໄປເບິ່ງໝໍລຳເລື່ອງບ້ານເຮົາເນາະ. ໄປເບິ່ງ ໄປເບິ່ງແບບ ເອົາງ່າຍໆ ໄປເບິ່ງຄອນເສີດ. ໃກ້ໄດ້ແລ້ວເລີຍ. ຍັງມີອີກຫຼາຍຊັ້ນຂຶ້ນໄປ. ໂອ້ຍ ຍັງບໍ່ໄດ້ສຸດ. ເຮົາຄິດວ່າມັນສຸດແລ້ວ ຍັງເນາະ. ໂອ້ ຍັງຫຼາຍຢູ່. ຍັງຫຼາຍບໍ່? ຍັງສາມຊັ້ນ. ສະແດງວ່າມີຮອດຊັ້ນ 13 ເນາະ. ຂອງລູກສາວລາວເປັນຫຍັງ? ລູກສາວລາວເຊົ່າຮຽນ. ເຊົ່າໄດ້. ແລ້ວມີລູກສາວບໍ່? ໄດ້ ບໍ່ມີນະ ມີແຕ່ລູກຜູ້ດຽວ ຊັ້ນໜຶ່ງ. ຫ້ອງເຂົາເຈົ້າຊື້ໄວ້ແຕ່ເຫິງ. ເອົາ ໂຮມແລ້ວບາດເຮືອນລາວ. ເບິ່ງຍາວໆໄປພີ່ນ້ອງເອີຍ ຄລິບນີ້. ຄົນຫຼາຍນີ້ ບໍ່ແມ່ນວ່າເຊົ່າອັນນັ້ນ ເຂົາບໍ່ມີບ່ອນຢູ່ ເຂົາເລີຍມາຢູ່ແທນ. ອັນນີ້ຄືຄອນເສີດຢູ່ເກົາຫຼີພີ່ນ້ອງເອີຍ. ພໍ່ນ້ອງເດືອນກະຄັ້ງແລກກໍວ່າໄດ້ເນາະ ທີ່ວ່າເຫັນຄົນຫຼາຍກະດອກກະເດຍປານນີ້ພີ່ນ້ອງ. ໄປບອກ ບອກແລ້ວ ບອກແລ້ວຕິ ຊາມູນີ ມັນໄປໄດ້ບໍ່? ເພາະເລີຍ ຂີ່ສະລິງໄປຕິເວີຍ. ສຸຂ້ອຍໄປແລ້ວມື້ຄືນນີ້. ວ່າ ໄປຖ່າຍຢູ່ ໄປງານຢູ່ ພາໄປຖ່າຍນີ້. ຊິເປັນເພງແບບວ່າລູກທຸ່ງ ລູກທຸ່ງມ່ວນໆນະແນວນີ້ ເບິ່ງ. ໂດຍ ຟັງແນວນີ້ກໍມ່ວນ. ຟັງສຽງດົນຕີນີ້ມ່ວນເນາະ. ມ່ວນເດ້. ສຽງດົນຕີມ່ວນເນາະ. ເປັນ ສະໄຕລ໌ຄອນເສີດນະ. ບໍ່ແມ່ນແບບສະໄຕລ໌ດົນຕີບ້ານເຮົາເນາະ. ກໍມີ FC ເລີຍນະ ໄປ. ຄົນຍ່າງກໍຫຼາຍເນາະ ລຸນລັນລຸນລັນຢູ່ແຖວທາງ ຍອມຮັບເລີຍຫຼາຍ. ອີຈອງເນາະ ໂດນ ໂດນລົງນີ້ ບໍ່ທັນເບິ່ງເນາະ ເບິ່ງ ກະໂດດ ເບິ່ງບໍ່ທັນເນາະ ອີ່ຫຼີນະ ຮະ ເບິ່ງບໍ່ທັນ ບໍ່ແລ້ວ ເບິ່ງດູແລ້ວ ເບິ່ງແລ້ວຍັງໂດດ ຈອງມັນໂດດນະ ໂດດລົງ ແບບເບິ່ງເລີຍ ໂອ້ຍ ຊ່ຳນີ້ມັນເບິ່ງບໍ່ທັນດອກ ຈອງຫັ້ນນະ ຮອດດິນກຶກເລີຍ ບໍ່ທັນເດີນະ ເອົາກະດົກແບບວ່າ ຈະເປັນເຫັນບໍ່ ເຂົາໂດດໄດ້ ໃນເປັນ ໃນນັ້ນເດ້ ໂຕມັນເປັນປີກຄືເດ້ຊັ້ນນະ. ຄືຊິມ່ວນ ຄືແບບສຸດໆເລີຍນະ ມື້ມ່ວນແຫຼະ ໄວລຸ້ນກໍຢູ່ນຳ ມີທັງໄວລຸ້ນໄວເຖົ້າເນາະ ເຖົ້າກໍຍັງຢູ່ ຄົບທຸກໄວເລີຍ. ປີກາຍນີ້ກໍມີ ຄືຂ້ອຍບໍ່ໄດ້ມາປີກາຍນີ້ ບໍ່ໄດ້ຄຸ້ນຊິນ ເຈົ້າວ່າຢູ່ນີ້ລະ ໄປຈັກປີກາຍນີ້ກັນເນາະ ຢູ່ນີ້ນະ ຢູ່ວັນດຽວນີ້ແຫຼະ ໃຈກາງເມືອງ ຕົວສຽງໂຄສະນານີ້ແຫຼະ ໄດ້ຈັກພາບເນາະ ໄດ້ຈັກພາບເນາະ ໄດ້ເຈົ້າເນາະ ຮະ ໄດ້ເຈົ້າເນາະ ນີ້ໄດ ຄົນເກົາຫຼີເຂົາເຈົ້າກໍມີມື້ມ່ວນຄືກັນ ແຕ່ວ່າສ່ວນຫຼາຍນະເຮັດງານ ເຖົ້າ 50-60 ປີແລ້ວຍັງເຮັດງານຢູ່ເດ້ ຄົນບ້ານເຂົາເຈົ້າ. ພວກມ່ວນກໍໄດ້ ມ່ວນແຫຼະ. ເອົານະພີ່ນ້ອງ ຄລິບນີ້ກໍຊິໄດ້ລາພຽງເທົ່ານີ້ເນາະ ພົບກັນຄລິບໜ້າພີ່ນ້ອງ ກາບສະບາຍດີ.